Cho ta kiêu á. Yơn sốtแล้วก็ไป ອັນນີ້ໝໍນີ້ມັນໂປ ບໍ່ເຈັບດອກສ່ຳນີ້. ອ້າວ ບັດນີ້ຊິເຂົ້າເສັ້ນໄດ້ບັດນີ້ ຢາເຂົ້າເດ້. ຈັກໜ້ອຍຈະທາ ຄັນມັນເຈັບ ຈັກໜ້ອຍສັກເສັ້ນບໍ່ເຈັບດອກ. ເອົາມາໄປທາເດີ ເອົາມາທາ ກູຈະຈິກກອງ. ບໍ່ຖາມກັນບໍ່ຈັກວ່າພີ່ວ່ານ້ອງຫຼານເອີຍ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ຕອນນີ້ບ່າວຕູນກໍຢູ່ບ້ານກົງຕາຍຸນ ເມືອງທ່າແຕງ ແຂວງເຊກອງ ພີ່ນ້ອງ ມາຫາທາງໝໍເພິ່ນ. ນີ້ທາງຫຼັງຂອງບ່າວຕູນນີ້ກໍຄືວັດ ວັດບ້ານໂກ່ງ. ຕອນນີ້ແລ້ວພີ່ນ້ອງ ກໍບໍ່ໄດ້ອັບເດດ ບໍ່ໄດ້ຖ່າຍຕອນເດີນທາງມາ. ນີ້ໜ້າຈະແມ່ນລົດລູກຄ້າແຫຼະ ລົດທີ່ເພິ່ນມາໃຊ້ບໍລິການທາງໝໍເພິ່ນຫັ້ນແຫຼະ. ໄປ ດຽວເຂົ້າໄປຫາເພິ່ນພີ່ນ້ອງ ແລ້ວກະບ່າວຕູນກໍຊິຂໍອະນຸຍາດເພິ່ນ ຖ້າເພິ່ນໃຫ້ຖ່າຍຄືຊິໄດ້ຖ່າຍ ຖ້າເພິ່ນບໍ່ໃຫ້ຖ່າຍຄືບໍ່ໄດ້ຖ່າຍພີ່ນ້ອງເນາະ. ກະຕິດຕາມເບິ່ງນຳກັນ ໄປ. ນີ້ ອັນນີ້ແມ່ນເພິ່ນເປີດໃໝ່ພີ່ນ້ອງເອີຍ ໜ້າຈະແມ່ນເພິ່ນຊິຂະຫຍາຍທີ່ພີ່ນ້ອງນີ້. ມືດ ໂອ້ ເຂົ້າມາກໍຈະເຫັນຫ້ອງເລີຍ. ນີ້ແຫຼະລູກຄ້າ. ສະບາຍດີ. ອັນນີ້ນີ້ແມ່ນບ່າວຕູນເອີ້ນແມ່ຄືກັນຜູ້ນີ້ ເພາະວ່າເປັນເມຍຂອງນ້ອງຊາຍຂອງພໍ່. ອັນນີ້ຈັກຊິເອີ້ນວ່າຈັ່ງໃດ. ແລ້ວລະບໍ່? ແລ້ວລະບໍ່? ຢາ ເງິນຊາວເນັກລາວແລ້ວ. ຂໍກຳລັງໃຈແດ່ FC. ໂອ້ ຂໍກຳລັງໃຈ. ເຈົ້າຊິມາກວດສັກຢາຄືກັນບໍ່? ສັກຢາອີນາງນີ້ກ່ອນ. ໂອ້ ຈອມກໍແຮ. ເວົ້າພາສາລາວ ຈັກໜ້ອຍເພິ່ນບໍ່ເຂົ້າໃຈພາສາເຮົາ. ກວດເບິ່ງຈັກເທື່ອເຂົາສັກຈັກໄດ້ ຈັກເທື່ອຈັກວ່າ. ຕອນເຊົ້ານີ້ມາບໍ່ເຫັນ ບໍ່ຢູ່ ພໍດີຊາວບ້ານວ່າພໍ່ເມືອບ້ານ ເລີຍໄດ້ກັບຄືນ. ຕອນແລງມາໃໝ່ອີກນີ້. ໃນລະຫວ່າງລໍຖ້າແມ່ກະ ບ່າວຕູນກະຖ່າຍຢູ່ບໍລິເວນຂ້າງນອກ. ໂອ້ ລົດຫຼາຍອີ່ຫຼີ. ນີ້ ເພື່ອວ່າມີຜູ້ໃດຢາກຈະມາໃຊ້ບໍລິການໃນຫຍັງກໍໄດ້ຮູ້ທາງເຂົ້າ. ພິກັດກໍຢູ່ບ້ານໂກ່ງ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍ. ກໍນີ້ແຫຼະ ທາງເຂົ້າກໍຢູ່ຂ້າງໆວັດ. ອັນນີ້ກໍຄືເສັ້ນທາງຂຶ້ນວັດ. ທາງຂຶ້ນວັດຂອງບ້ານໂກ່ງນີ້ມັນຈະມີສາມເສັ້ນທາງ ກໍຄືທາງນີ້ ຢູ່ລະຫວ່າງກາງຫັ້ນ ແລ້ວກໍຢູ່ເທິງຢູ່ພຸ້ນ ພີ່ນ້ອງເອີຍ. ປາດໂທ້ ນີ້ ອັນນີ້ກໍຄືເຮືອນຊານບ້ານຊ່ອງຂອງເພິ່ນ. ຖ້າຜູ້ໃດໄດ້ມາກໍປະມານຢູ່ນີ້ ກໍມາສົ່ງແມ່ພີ່ນ້ອງ ບໍ່ສະບາຍ ວ່າເຈັບຄໍ. ໂທ້ ນີ້ ໄປ ໜ້າຈະແລ້ວລະສ່ຳນີ້ພີ່ນ້ອງເອີຍ. ໄປຫາທາງແພດໝໍ ແລະທາງແມ່ເພິ່ນ ແລະເບິ່ງວ່າແພດໝໍເພິ່ນກວດແມ່ ແລະຢາກຮູ້ວ່າອາການຫຍັງແທ້ ເປັນອີ່ຫຍັງແທ້. ໄປ. ອີເສດຢ່າງໃນດັງ ບະເລອີໄຊລາວ ຕີອີເສດ ບະເລອີໄຊກໍບະເລຕັກອະແດລະໃນດັງມັນເຮີ. ກະຫາເປີດຄົນເນາະ ເປັນເປລປະຈຳການ ໃສ່ກ່ອນດັງມັນ ດາວ ວ່າປະຈຳນາຍດຽວໄປເຕັມ. ອັນນີ້ກໍໄດ້ລຽນ 350,000 ລຽນ 650,000 ໄປເຕັມ ມີຕັກອີກແຫຼະ ອາຍຸບໍ່ເຮັດໂຄດ ກໍມັນຢາຫາຍຢູ່ເນາະ. ບໍ່ເຈັບປານໃດ ບໍ່ເຈັບປານໃດຕິ? ຮະ? ບໍ່ເຈັບ. ເຈັບເບື້ອງຫຼັງ ເຈັບໜ້ອຍໜຶ່ງ. ມາ ເຈົ້າຂຶ້ນມາພີ້. ໄປ ໄປ ເຕະ ຢາມາເຕະ ກວດເບິ່ງ ເຊັກເບິ່ງ ເປັນອີ່ຫຍັງແທ້. ເບື່ອແຫຼະ ຫ້ອງນັ້ນຫ້ອງນີ້ ເຈັບອອດໆແອດໆ. ນອນ ນອນ. ໄປ ໄປ ແກະເສື້ອບໍ່ພໍ່? ບໍ່ແກະກໍໄດ້ນະ. ແກະ ແກະລະດີ. ໂອ້ ປາໂດດ ບາງ. ກໍມາເອົາໃຫ້ປາ 200,000 ໄດ້ຢູ່ເຈົ້າ 200,000. ລາວໄວ້ເຈົ້າ ຍັງໄອ້ເຕະ ໂຈຕະກຽວ ທີ່ເອົາດາບາງ ຍືນໂຊຊະກໍໄປ. ອາເລີ່ມຫັ້ນບໍ່ ໜວດແດງດາ. ເລີ່ມທຳການຕວດວັດຄວາມດັນໂລຫິດ. ເປີດແຕ່ເຫິງແລ້ວບໍ່ພໍ່ ອີນີ້? ແຕ່ປີກາຍ ປີກາຍ ຫາກໍຮູ້ ຫາກໍຮູ້ມື້ນີ້. ບໍ່ຮູ້ ບໍ່ຮູ້ ແມ່ບອກ ແຖບບ້ານລົມຫັ້ນມາພີ້ໝົດລະ. ຫາກໍຮູ້ວ່າມື້ນີ້ວ່າມີ. ຂອງຂ້ອຍບໍ່ແມ່ນຊິຕິດປ້າຍ ບໍ່ໄດ້ປິດຕິດປ້າຍຊັ້ນດອກ ກໍເລີຍບໍ່ຮູ້. ບໍ່ ພວກເມືອງວ່າໃຫ້ຕິດປ້າຍບໍ່ ເພາະວ່າເບິ່ງຂ້ອຍຊິຮັບປິ່ນປົວເຂົາ ເຂົາມາເຂົາກໍປົວ ເຂົາວ່າ ຂອງໃຜກໍຮູ້ຢູ່. ບໍ່ແມ່ນເຂົາບໍ່ຮູ້. ເຮັດວຽກພາຍອັນນີ້ມັນ 50 ປີ ບໍ່ແມ່ນຊິວ່າ 10 20 ປີ ບໍ່ໄດ້ແມ່ນເນາະ. ໂອ້ ແລ້ວກ່ອນໜ້ານັ້ນນີ້ພໍ່ຢູ່ໂຮງໝໍບໍ່? ຢູ່ທະຫານ ຢູ່ໂຮງໝໍທະຫານ. ໂອ້ ໂຮງໝໍທະຫານ. ທະຫານເຮົານີ້ບໍ່? ທະຫານເຮົານີ້ແຫຼະ. ບໍ່ ທະຫານຢູ່ນີ້ບໍ່? ບໍ່. ຢູ່ໃສ? 106 ພຸ້ນ. ແຖວໃດເນາະ? ປາກເຊ. ອໍ ໂຮງໝໍ 106 ປາກເຊ. ໂອ້ ໄດ້ຍິນຢູ່ໂຮງໝໍ 106. ອໍ ຢູ່ບ່ອນຫັ້ນແຫຼະ ພໍ່ເຮົາໄປແລ້ວກະບໍ່ລອດ. ບໍ່ແມ່ນເປັນນຳແພດໝໍ ເປັນນຳອາການເພິ່ນເອງ. ເອີ ຄັນເພິ່ນເອົາບໍ່ລອດແລ້ວກໍຄືໝົດແລ້ວ. ນັ້ນແຫຼະ ຄືປົກກະຕິນີ້ໄປ ຄັນເຂົ້າແພດໝໍແລ້ວເພິ່ນຮູ້ສຶກດີ. ສັ່ງສົ່ງສັ່ງບໍ່ເປັນຫຍັງ ເຈັບເສັ້ນປະສາດ ເຈັບເສັ້ນ ຕັ້ງຊົງກໍບໍ່ໄດ້ຂຶ້ນ ປົກກະຕິ ຫົວໃຈກໍປົກກະຕິ. ມາໃສ່ປົກກະຕິມາຫັນໄປຫາ ຫັນໃຈຜືດ. ແຕ່ນັ້ນປົກກະຕິໝົດ ມັນກ່ຽວແກ່ກັບປອດຈ້ະ. ບັດໜາວນີ້ຜືດແຮງບໍ່? ເຫື່ອແຮງ ຈົນ ຄົນແລ້ວເນາະ. ນອນບໍ່ໄດ້ບໍ່? ບັດຜືດແຮງ ບິດ ກະຈອມບິດ. ພໍເຂົ້າໃຈຢູ່ບໍ່ເພິ່ນເວົ້າ? ບ່ອນເຂົ້າໃຈກໍເຂົ້າໃຈ ບ່ອນບໍ່ກໍບໍ່. ບ່ອນໃດບໍ່ເຂົ້າໃຈລະຖາມຄືນເດີພໍ່ເດີ ດຽວຊິແປໃຫ້ຟັງ. ອັນນີ້ ປອດ ປະສາດ ເສັ້ນປະສາດນະ ກັບປອດ ບັດຜືດກໍຜືດ. ມີຢາແກ້ບໍ່ພໍ່? ມີຢູ່. ໂອເຄ ຈັດການເລີຍ. ຊິວ່າເຊື້ອໄຂ້ຍຸງ ສັ່ງກະເພາະ ສັ່ງບໍ່ ບໍ່ເປັນຫຍັງ. ບໍ່ແມ່ນເນາະ. ບໍ່ ມີແຕ່ປອດກັບປະສາດ. ຈະວ່າງ່າຍຄືປະສາດປອດ. ເປັນຫົວໃຈພຸ້ນແຫຼະ. ປະສາດປອດ ປອດກັບຫົວໃຈມັນຢູ່ນຳກັນເດ້. ຄັນຜືດແຮງກໍເມື່ອຍ. ແມ່ນໆ. ເມື່ອຍ ເມື່ອຍອີ່ຫຼີເດ້ ວ່າມັນຊິເມື່ອຍລຶ້ນເດ້ ເປັນພະຍາດໂຕນີ້. ແລ້ວກໍເພິ່ນວ່າເຈັບຄໍເພິ່ນນະ. ເຈັບຄໍກໍຫຼອດປອດ ຫຼອດລົມ. ໜ້າຈະແມ່ນມັນເກີດຈາກປອດຫັ້ນແຫຼະ ມັນຈຶ່ງເຈັບຄໍເນາະ. ແຕ່ນັ້ນປົກກະຕິຕັ້ງຊອກຕັ້ງຊົງບໍ່ເປັນຫຍັງ. ເປັນໄປໄດ້ບໍ່ຍ້ອນສູບກອກ? ໂອ້ຍ ແນວແລ້ວ ສູບກອກກໍຜິດເດ້ ຜິດກັບຢາ. ຂໍ້ຄວນທີ່ແບບຫ້າມແລ້ວບໍ່? ຄັນພໍເຊົາກໍເຊົາ ພວກເຮົາ ເຮົາເປັນປອດ ພວກເຮົາເຈັບ. ບັດນີ້ນີ້ເຊົາເລີຍເນາະ. ເຊົາກໍດີເວີຍ. ບໍ່ ແບບວ່າຄັນຢາກເຊົາເລີຍກໍບໍ່ໃຫ້ສູບກອກ. ບໍ່ເຊົາ ແຕ່ວ່າສູບກອກເຮົາຫັ້ນດີມັນໜຶ່ງ ດີມັນມີກັ່ນຕອງໃສ່ນ້ຳ. ຄັນວ່າອາແດງບໍ່ ຢ່າເດີ ມັນຂີ້ໂຕນັ້ນມັນເຂົ້າສົດໆແລ້ວໄປພຸ້ນ. ເດີ. ອາແດງຢາ ຢາພັນ ເຈ້ຍ ຢາພັນນີ້ ໂອ້ຍ ໂຕນັ້ນມັນໂຕຂີ້ຊອກຂີ້ຊີ ມັນເຂົ້າໂດຍຕົງເລີຍເນາະ. ບໍ່ມີອັນຕອງມັນເດ້ ບໍ່ມີຂອງກັ່ນຕອງໄດ້ໝໍນັ້ນ. ວ່າມັນ ສູບມາກໍເຂົ້າມາ ກໍນັ້ນແຫຼະ ມັນເຂົ້າໂດຍຕົງເລີຍ. ຕອນນີ້ກໍທາງພໍ່ເພິ່ນກໍກວດລຽບຮ້ອຍແລ້ວພີ່ນ້ອງເອີຍ. ກໍທາງເພິ່ນກວດກໍເພິ່ນວ່າປະສາດແລ້ວກໍປອດ ເພິ່ນວ່າ. ຢ້ານພໍ່ແມ່ພີ່ນ້ອງເບິ່ງແລ້ວທາງພໍ່ເພິ່ນແຕ່ງຕົວແບບນີ້ ແລ້ວບ່າວຕູນຊິເວົ້າອີກຄັ້ງພີ່ນ້ອງເອີຍ. ທາງເພິ່ນນີ້ເຮັດວຽກໂດຍຕົງ ກໍຄືເຮັດວຽກກ່ຽວກັບແພດ ກ່ຽວກັບໝໍນີ້ແຫຼະ ຢູ່ໂຮງໝໍແຂວງຈຳປາສັກ ຫຼືວ່າຢູ່ໂຮງໝໍປາກເຊ ໂຮງໝໍ 106 ປາກເຊ. ເພິ່ນໄດ້ເຮັດວຽກຢູ່ຫັ້ນ ແລ້ວເພິ່ນກໍອອກມາແຕ່ຫັ້ນ ກໍມາຢູ່ຈັ່ງຊີ້. ທີ່ຈິງນະ ເພິ່ນວ່າເພິ່ນບໍ່ໄດ້ມາເຮັດວຽກແບບນີ້ດອກ ຢູ່ນີ້ເພິ່ນມາພັກຜ່ອນຫັ້ນແຫຼະ. ແຕ່ວ່າດ້ວຍຄວາມວ່າປະຊາຊົນເຂດນີ້ເພິ່ນຮູ້ 70 ປີແລ້ວ ດ້ວຍຄວາມວ່າປະຊາຊົນເຂດນີ້ເພິ່ນຮູ້ເພິ່ນ ກໍມາຫາເພິ່ນ ເພິ່ນກໍປົວ ຜູ້ໃດມາຫາເພິ່ນກໍປົວ. ແຕ່ວ່າຄັນເພິ່ນປະກາດແບບວ່າຕັ້ງປ້າຍວ່າຢູ່ນີ້ການປິ່ນປົວຢູ່ນີ້ ຢູ່ນີ້ ເພິ່ນບໍ່ໄດ້ຕິດ ຍັງບໍ່ທັນໄດ້ຕິດຕັ້ງ ເພິ່ນວ່າຈັ່ງຊັ້ນ. ແຕ່ຜູ້ໃດມາເພິ່ນກໍປົວ ແຕ່ກໍເລື່ອງເວລາປະຈຳການນີ້ກໍຄືເຫັນນັ້ນແຫຼະ ມື້ເຊົ້າມານີ້ບໍ່ເຫັນ ເພາະວ່າເພິ່ນບໍ່ໄດ້ເປີດເດ້. ນ້ອງຊອງນີ້ເມືອບ້ານ. ໂດຍ ຂໍອະນຸຍາດຖາມ ຢູ່ດອນຊາບໍ່? ບ້ານເກີດເມືອງນອນກໍຢູ່ນີ້ນີ້ແຫຼະ. ຢູ່ບ້ານໂກງນີ້. ແຕ່ເຊື້ອສາຍນີ້ກະຕູ້ໂລດແລ້ວ ເວົ້າແຈ້ງໂລດແລ້ວ. ກະຕູ້. ໂອ້ຍ ອາຣອ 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 ສຸດພໍອາຣອນີ້ ຢາປະໂຣນີ້. ມີຢູ່ບໍ່ພີ່ນ້ອງເຂດອາຣອ? ມີ ຢູ່ບ້ານທົ່ງໂກງ. ທົ່ງໂກງນີ້ກໍມີນີ້ ຢູ່ຜູ້ໃດ ດຳນີ້ ຊ່າງຊິບໍ່ມີນີ້. ຜູ້ໃດ ຜູ້ໃດ ຊ່າງຊິບໍ່ມີນີ້. ຜູ້ໃດຢູ່ໃຫ້ດຳ? ພວກອ້າຍມຸງນີ້ ຈົນເຈື່ອພວກ ພໍ່ມຸງ ອ້າຍມຸງ ມຸງມຸ້ຍນີ້. ໂອ້ ພໍ່ມຸງ ອັນນີ້ເອີ້ນພໍ່ເພິ່ນ. ບັດຢູ່ບ້ານກົກພົງໃຕ້ກະອ້າຍບຸນທັງ. ອໍ ແລ້ວກອກໄດ້ຮູ້ບໍ່ ກອກ ພວກກອກ ອາຣອ ກອກຫັ້ນນະ? ບໍ່ຮູ້ໂຕນີ້. ຄິດວ່າຮູ້ກອກກໍຊິເອີ້ນຊື່ພໍ່ເຮົາ ບາງເທື່ອຮູ້ຊື່. ບໍ່ທັນຈັກ ບໍ່ຈັກຫຼາຍ ມີແຕ່ສືບຖາມກະຂອງພໍ່ເຖົ້າເຮົາແຕ່ກີ້ນີ້ ກະພໍ່ຂອງແມ່ ແຕ່ສະໄໝຝຣັ່ງເຂົາຂາຍຈາກອາຣອ ບັດນີ້ເມືອເຂົາຂາຍໃຫ້ພວກບ້ານໜອງເຫຼົ່າ ຊິເອົາຄວາມໂງ່ຄວາມຈ້າວ່າຊັ້ນຊະ. ເຂົາວ່າອາຣອຕົ້ນຕາດ ຕົ້ນຕາດຄວາມໂງ່ກໍໂງ່ແລ້ວ ມັນຊິມີການສຶກສາຢູ່ໃສຄືແຕ່ກີ້ແມ່ນ. ໄອ້ນ້ອງກັນ ພໍ່ມຸງ. ຄັນບໍ່ຖາມບໍ່ຈັກກັນເດ້. ແມ່ນ. ແຕ່ກີ້ຫັ້ນ ແຕ່ຍັງບໍ່ທັນໄດ້ປົດປ່ອຍ ຍັງອາເມລິກາປົກຄອງຫັ້ນ ມາຢາມ ເພິ່ນມາຢາມເດ້. ບັດນີ້ທາງພວກແມ່ນີ້ກໍເວົ້າພາສາລາວແລ້ວ ບໍ່ຢາກແລ້ວເວີຍ ສັກປໍປີຊິຮູ້ຄວາຍແລ້ວ. ບັດນີ້ພໍ່ເຖົ້າລາວເວົ້າກໍ ຫ້ວຍ ອາເຕ ອາເຕ ປະກາດປະກົມໃໝ່ ປຸບປັບໂລດແລ້ວເວີຍ. ໂອ້ຍ ຂອງເວົ້າພາສາລາວ ຂອງບໍ່ຮູ້ຕິ ຊິຮູ້ຈັກຫຍັງ. ມາພີ້ເພິ່ນກໍຢູ່ໄປກໍໄດ້ເປັນສາລະວັດ ເປັນນຳຄູບາພຸ້ນແຫຼະ ຢູ່ນຳວັດນຳວາ ໂດຍ ເປັນເຈົ້າຄົນສິນຄົນທຳແຫຼະ ໂດຍ ພໍ່ເຖົ້າຫັ້ນນະ ພໍ່ຂອງແມ່. ສັກຕົວນີ້ກ່ອນ ຈັ່ງໃດຈັ່ງສັກອັນນີ້ ອັນນີ້ປົວຫົວໃຈເດ້. ອັນນີ້ນີ້ແມ່ນດີຫຍັງພໍ່? ປົວຫົວໃຈ ປົວຫົວໃຈເນາະ. ຖ້າຫົວໃຈເຮົາຖືວ່າພວກຕັງສົງຫຼຸດ ກ່ຽວກັບເມື່ອຍ ຕັງສົງບໍ່ໄດ້ມີ ປົກກະຕິ. ອັນນີ້ໝໍໄດ້ປົວ ບໍ່ເຈັບດອກສ່ຳນີ້. ອ້າວ ບັດນີ້ຊິເຂົ້າເສັ້ນໄດ້ບັດນີ້ ຢາເຂົ້າເດ້. ຈັກໜ້ອຍຈັກທາ ຄັນເຈັບ ຈັກໜ້ອຍສັກເສັ້ນບໍ່ເຈັບດອກ. ເອົາມາໄວ້ທາເດີ ເອົາມາທາ ກູຈະຈິກກອງ. ເຮົາບໍ່ຖາມກັນບໍ່ຈັກວ່າພີ່ວ່ານ້ອງຫຼານເອີຍ. ນັ້ນແຫຼະ ຍາຕິພີ່ນ້ອງກໍຫຼາຍຢູ່ ຫາກແຕ່ວ່າຄົນຊົນເຜົ່າເຮົາບໍ່ຢາກຫຼາຍປານໃດ. ແມ່ນ ຕົກມາພີ້ນີ້ ຍັງຢູ່ກໍລືມໝົດແຫຼະຫຼາຍ ຊົນເຜົ່າເຮົາ. ເວົ້າລຸງລາວເວົ້າສູ່ຟັງ ເຮົາກໍບໍ່ຈັກ ຄັນວ່າລຸງເວົ້າສູ່ຟັງບໍ່ຮູ້ ບໍ່ຈັກວ່າຕົວເອງວ່າກະຕູວ່າຊັ້ນຊະ. ເພາະວ່າເກີດມາແລ້ວເວົ້າລາວເລີຍ ເວົ້າລາວເວົ້າລະເວນ. ເຮົາເກີດລະເວນໄດ້ຢູ່ ເວົ້າລະເວນ. ໂອ້ ແມ່ນແຫຼະ ເກີດຢູ່ກຸ່ມກອງລະເວນ. ບັດນີ້ລຸງລາວກໍລົງມາແຕ່ພຸ້ນ ລາວວ່າເຊື້ອສາຍພໍ່ເຖົ້າເຈົ້ານີ້ມັນເຊື້ອສາຍອາເຣາະ ຢາໂປຣນ ເພິ່ນວ່າ ບໍ່ແມ່ນວ່າຊິວ່າອາລັກ ບໍ່ແມ່ນ ລາວວ່າກະລຶມສົດໆ ລາວວ່າ ຄັນໂຕ ລາວວ່າ. ເຮົາກໍບໍ່ຈັກແລ້ວ ມີແຕ່ວ່າ ຄືວ່າແຕ່ກີ້ ໂອ້ຍ ຢ້ານກະຕູຈັບໄດ້ ຢ້ານຕະຣຽງຈັບໄດ້ ດຽວນີ້ມັນບໍ່ມີຈັກຊິຢູ່ໃສ ຕະຣຽງອີກ ກະຕູຢູ່ໃສບໍ່ຈັກ ມັນລວມກັນໝົດແຫຼະ. ບັດຄືເຮົານີ້ກໍມັນເອົາຊົນເຜົ່າກັນໂຕອາເຕັງເດ້ ຊົນເຜົ່າອາເຕັງ ເຜົ່າອາເຕັງ ວ່າຈະໄປຫາເອົາ ວ່າຢ້ານເສຍເຊື້ອເຂົາ ນຳເຊື້ອກ່ອນ. ໄດ້ ເຮັດຈັ່ງໃດ ຂອງພໍ່ເຖົ້າເຮົາຊິວ່າໝູ່ກະລຶມ ເຮົາກໍກະລຶມຄືກັນ ຈັກໃຜກະລຶມບໍ່ຈັກ ແມ່ນລາວທັງສິ້ນໝົດໃນປະເທດລາວ. ແມ່ນ ໄອກໍບໍ່ເປັນສັງດອກ ຈັກໜ້ອຍມັນກໍເຊົາ ມາຫາເບິ່ງຢານີ້ ຕົວປົວປອດເຈົ້າອີກ ມັນນີ້ ໄອເຂົ້າເດ້ ຢາເຂົ້າມັນກໍໄອ. ໄອເບິ່ງ ນຳມື້ແຫຼະຫຼານເອີຍ ປີໜ້າຂ້ອຍຢ້ານກວ່ານີ້ແຫຼະ ຊິບໍ່ເຫັນຫຸງ ປີນີ້ສ່ຳນີ້ ປີກາຍສ່ຳໜຶ່ງ ມາປີນີ້ໃນກວ່າໃນອີກ ມາປີຊິມາອີກ ຂ້ອຍຢ້ານກວ່ານີ້. ອາຍຸ 71 71 ປີ ປີນີ້ 71 ແລ້ວເນາະ. ຫາກແຕ່ບໍ່ທັນເຕັມ ຫາກແຕ່ຕົກຢູ່ໃນຫຼັກເຈັດວ່າຊັ້ນ. ສະແດງວ່າພໍ່ນີ້ເກີດມາໃນຍຸກສົງຄາມໂລກຄັ້ງທີສອງ ພຸ້ນແຫຼະ ສົງຄາມໂລກຄັ້ງທີສອງແຫຼະ ມາເຈີສົງຄາມໂລກຄັ້ງທີສາມອີກ ມາອີກ. ຂໍອະນຸຍາດຖາມ ຕອນສົງຄາມໂລກນີ້ພໍ່ຢູ່ໃສ? ຢູ່ກະລຶມບໍ່ ຫຼືຢູ່ລົງມານີ້ແຫຼະ? ແຕ່ຢູ່ພີ້ ເກີດຢູ່ພີ້ ແຕ່ສົງຄາມຕອນນັ້ນຫັ້ນ ເຮົາອາຍຸ 19 ປີ. ແລ້ວພໍ່ໄປຮ່ຳຮຽນຢູ່ໃສ ສຶກສາຢູ່ໃສ? ແຕ່ວ່າຮຽນແຕ່ກີ້ຫັ້ນບໍ່? ໂດຍ ແຕ່ວ່າຮຽນຢູ່ປ່າ ຮຽນຢູ່ປ່າ ຮຽນຢູ່ປ່າ ມັນບໍ່ມີໂຮງຮຽນ ແຕ່ຮຽນຢູ່ໃນອັນໂຮງຮຽນອັນສຶກສາ ໃນສຶກສາຫັ້ນ ຮຽນນຳນາຍຄູຂອງຈັກກະພັດວ່າຊັ້ນຊະ. ຂອງຈັກກະພັດມາສອນ. ບັດນີ້ມາປົດປ່ອຍ 68 ໄດ້ເຂົ້າລຳລຽງ ໃຫ້ອ້າຍນ້ອງ ມາ 69 ທະແຕງແຕກ ບັດນີ້ຖືກໄປຮຽນແພດນີ້ປີ 1973 74. ໂດຍ ພໍ່ຮຽນແພດຢູ່ໃສ? ຢູ່ຊຳເໜືອ. ໂອ້ ຍ່າງໄດ໋ ແຕ່ນີ້ໄປພຸ້ນຍ່າງບໍ່? ຍ່າງ. ປາດໂທ້ ແລ້ວ 28 ວັນ. ໂອ້ ເຂົ້າມາໃສ່ດານັງພຸ້ນ ໄປໄຊວຽດພຸ້ນ. ເຂົ້າທາງນັ້ນບໍ່? ໄປພຸ້ນ ແວ່ນີ້ ໄປໄຊວຽດພຸ້ນ. ໂອ້ ຂີ່ລົດໄຟຮອດທາງແບງຫັ້ນ ຮອດບ່ອນລີກັນ ແມ່ນໝໍນັດບໍ່ທັນມາ ແມ່ນບໍ່ໄດ້ໄປ. ອໍ ຖ້າຢູ່ຫັ້ນມື້ໜຶ່ງສອງມື້ກໍຖ້າແລ້ວ. ໂດຍ ໝໍນັດມາຈັ່ງໄດ້ໄປ. ຄວາມລຳບາກເນາະ. ຖາມພໍ່ບ້ານບຸນທ່ວມນີ້ ລາວໄປກ່ອນຂ້ອຍອີກ ຂ້ອຍໄປນຳຫຼັງເພິ່ນ. ລຸ້ນດຽວ ລຸ້ນດຽວ. ລາວກໍ 70 ປາຍ 75 76 ປີອາຍຸລາວ. ແຕ່ວ່າຍັງບັນຈຸໃນ ຄືໃນບ້ານໂກງນີ້ມີແຕ່ສອງຄົນໄປ ແຕ່ນັ້ນບໍ່ມີ. ເຂົາເປັນເຈົ້າເປັນນາຍຢູ່ ເປັນພໍ່ບ້ານ ຊັ້ນບໍ່ໄດ້ໄປຮຽນດອກ ບໍ່ໄດ້ໄປດອກ ຄືໝູ່ຂ້ອຍຫັ້ນນະ. ໝູ່ຂ້ອຍນີ້ໄປໂດຍກົງ ໄປກິນເງິນລັດໂດຍກົງໂລດແຫຼະ. ຂ້ອຍກໍໄດ້ວິຊາສະເພາະແຕ່ຕົວດຽວນີ້ແຫຼະ. ຊົມຫັ້ນແຫຼະ ພໍກິນເງິນລັດກໍຊົມຫັ້ນແຫຼະ ບໍ່ໄດ້ທີ່ແບບວ່າຢູ່ໃນຍຸກແບບສົງຄາມ ຊົມຫັ້ນແຫຼະ. ຖ້າສົມມຸດວ່າພໍໄດ້ເງິນເດືອນ ເງິນເດືອນສູງນີ້ ບໍ່ມີໃຜວ່າດອກ. ດຽວນີ້ແຫຼະໝົດແລ້ວ ຮູ້ຕາແລ້ວ ອອກບຳນານແຕ່ເຫິງ ບຳເນັດ ອອກແຕ່ບຳເນັດ ບຳເນັດວ່າ ບຳເນັດ. 700,000 ກີບ ງົວໂຕໜຶ່ງ 20,000 ເຈົ້າລະຈັກໂຕເຈົ້າວ່າ. ສະແດງວ່າບຳນານຍັງເນາະ. ບຳນານບໍ່ ເອົາບຳເນັດບາດດຽວ. ເອົາບຳເນັດ. ຈັກປີແລ້ວພໍ່ໄດ້ຮັບບຳເນັດບຳນານ? ໝູ່ຄູ່ກໍພວກກິນບຳນານ ພວກໝໍເພັດໝໍສັງ ຢູ່ 106 ນີ້ກໍອອກໝົດແລ້ວນະ ອອກບຳນານໝົດແລ້ວພວກເຂົາ. ຈັ່ງວ່າຂ້ອຍໄປສົ່ງແມ່ບັກເລີດ ເມຍເກົ່າຂ້ອຍໂຕນີ້ ເຂົາບໍ່ຈັກ ມີແຕ່ໝໍເພັດ ພວກໝໍໃໝ່ຮູ້. ມາວ່າ ຫ້ວຍ ມາເວົ້າກັບພວກທີ່ວ່າພະນັກງານແພດ ໂອ້ຍ ໝໍນີ້ຄັນວ່າມັນປົວໄດ້ ມັນບໍ່ມາເຮົາດອກ ຮຽນຈົບນຳກັນມາຈາກປະເທດຈີນ ໝໍວ່າ ຮຽນນຳກັນປີດຽວ ເຂົາຮຽນຢູ່ຈີນ ໄປຮຽນຕໍ່ວິຊາສະເພາະ ໝໍວ່າ ໝໍພັນເຍີຂຶ້ນອີກ. ສັກເສັ້ນ ສັກເສັ້ນ ບໍ່ເຈັບດອກ ສັກເສັ້ນນະ. ບໍ່ຈັບກໍໄດ້ຕິ ບໍ່ຈັບ ເຍື່ອໄວ້ກ່ອນບໍ່? ຄັນບໍ່ດຳກໍຊິເອົາຢາງມັດນີ້. ໃຫ້ເສັ້ນ ໃຫ້ເຫັນເສັ້ນບໍ່? ເບັງ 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 ກຳແຂນ ກຳແຂນ ກຳມື ບໍ່ແມ່ນກຳແຂນ. ພາສາເຮົາມັນເວົ້າໄປຈັ່ງຊັ້ນແຫຼະ. ແມ່ນ. ໂອ້ ເອົາວາງ ບໍ່ເຈັບດອກໂຕນີ້. ອັນນີ້ມັນເຂົາເສັ້ນໂດຍຕົງ. ຕາກໍບໍ່ຢາກຄັກແລ້ວເດີ ໝົດແລ້ວ ຫູນີ້ກໍບໍ່ຢາກປານໃດແລ້ວ. ໂດຍ. ຢູ່ແລ້ວ ຫົວເຂົ່າຂາແອວໄປໝົດ ເສຍໝົດແລ້ວ ລຸກກໍໂອຍ ນັ່ງກໍໂອຍແລ້ວ. ຖົງເທົ່າໃດຢາດີຕັບນີ້ພໍ່? ຖົງ 50. ພວກໝໍວິສັນສັງຍັງເປັນນ້ອງນະ ຄັນວ່າຮຽນແພດລຸ້ນນ້ອງ. ວິສັນ ວິສັນເຈົ້າເມືອງເກົ່າຫັ້ນບໍ່? ແຕ່ວ່າບໍ່ຮູ້ປັດຈຸບັນນີ້ເພິ່ນໄປປະຈຳຢູ່ໃສ? ໂດຍ. ຢູ່ບ້ານກະປືເດ້. ໂອ້ ເພິ່ນຢູ່ຫັ້ນເນາະ. ພັບ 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 ພັບແຂນ. ເລືອດອອກ. ບໍ່ເຈັບດອກ. ຈະມາສັກໃໝ່ເດີ. ຊິສັກເທື່ອດຽວໃຫ້ເຊົາບໍ່ມີດອກ. ໝົດແລ້ວບໍ່ສ່ຳນີ້ພໍ່? ມື້ອື່ນອີກ. ມື້ອື່ນມາໃໝ່. ປະມານຈັກໂມງພໍ່? ຕອນເຊົ້າ. ຕອນເຊົ້າ ປະມານ 8 ໂມງ. 8 ໂມງ. ໄປແຕ່ເຊົ້າຫຼາຍກໍໄດ້. ໂອ້ຍ ເພິ່ນບໍ່ຢູ່ເຮືອນເດ້ ເຮົາກໍຕ້ອງຮູ້ວ່າເວລາຂອງເພິ່ນວ່າງສ່ຳໃດ. ແມ່ເຖົ້າເຈົ້າຍັງຢູ່ເຮືອນນີ້ ລາວສັກຢາໃຫ້ໄດ້. ໂອເຄ. ຮຽນນຳພໍ່ນີ້ແຫຼະ. ໂດຍ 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 ໂດຍ. ຄັນຊັ້ນນີ້ ຄັນສົມມຸດເຮົາມາແລ້ວບໍ່ເຫັນພໍ່ ສັກນຳແມ່ເຖົ້າ. ນັບແຕ່ວ່າພະຍາດນີ້ເດີ ໜຶ່ງລະປອດ ໄຂ້ຍຸງລາຍບໍ່ ໄຂ້ຍຸງເລືອດອອກ ເຈັບທ້ອງບໍ່ ເທົ່າໃດ ເຈັບໝາກໄຂ່ຫຼັງບໍ່ ຮະ ມາໂອຍ ເພິ່ນບໍ່ 150,000 ແວບລະ ຄິດວ່າບໍ່ມີ. ພວກຕະກຽວສັງຫັ້ນແຖວນັ້ນ ແຖວບ້ານໝອກບ້ານເມືອງເຂົາຮູ້ຈັກໝົດດອກ. ໂດຍ. ແຕ່ກ່ອນຂ້ອຍມາຢູ່ລັນຊາ ຂ້ອຍບໍ່ທັນຢູ່ພີ້ຫັ້ນ ຂ້ອຍປະເມຍ ປະແມ່ເຖົ້າເຈົ້າຢູ່ພີ້ ຂ້ອຍເມືອເອົາແມ່ອີແລັກຢູ່ລັນຊາ ມານີ້ກໍ 2 ປີນີ້ ບໍ່ທັນເຕັມ 2 ປີນະ. ຖືວ່າຮອດປີໃໝ່ ພໍດີເຕັມ 2 ປີ. ໂດຍ. ແຕ່ເຂົາຊິໄປຫາພໍ່ຫັ້ນ ເຂົາໄປຍາກ ໄປດອນຊານະ ເລີຍມາຕັ້ງພື້ນຖານຢູ່ພີ້ຊະ ໂດຍ ມາເຮັດຫ້ອງການຢູ່ພີ້. ໂດຍ ໂດຍ. ໂອເຄ ຈັ່ງຊັ້ນນະເດີພໍ່ເດີ. ເອົາ ໂຊກດີ ໂຊກ ດີ. ໂດຍ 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 ດຽວມື້ອື່ນຈຶ່ງ ມື້ອື່ນພໍ້ກັນໃໝ່. ໂດຍ. ແລ້ວ ບໍ່ ຕາມເພິ່ນເວົ້າຫັ້ນແຫຼະ ຄັນຢາກໃຫ້ເຊົາກໍມາ ມື້ອື່ນກໍມາ. ໂອ້ຍ ມາສັກແລ້ວຊິສັກເທື່ອດຽວໃຫ້ເຊົາບໍ່ມີດອກ. ແມ່ນ. ຢາເຊົາເລີຍບໍ່ມີ ຢາເຊົາເລີຍມີບ້ານເກົ່າ ຈົບ. ໂດຍ. ຄັນເຂົາເຮັດເຊົາເລີຍ ເຂົາຊິບໍ່ໄດ້ຂາຍຢາຕິ. ໂດຍ ໂດຍ ຂອບໃຈເດີພໍ່ເດີ ໂດຍ ກັບກ່ອນ ໂດຍ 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 ໂດຍ. ນີ້ເພິ່ນ ໄປພີ່ນ້ອງເອີຍ ຮຽບຮ້ອຍ ເຈົ້າ ກໍຊິໄດ້ເດີນທາງເມືອພີ່ນ້ອງເນາະ. ເອົາ ໂອເຄພີ່ນ້ອງເອີຍ ກະມາສົ່ງແມ່ສັກຢາກະເປັນທີ່ຮຽບຮ້ອຍພີ່ນ້ອງເນາະ. ກະບ່າວຕູນກໍບໍ່ຮູ້ວ່າທາງພໍ່ເພິ່ນຜູ້ໃດ ຫາກະເຫັນຄັ້ງແລກມື້ນີ້ ເຫັນປຸບ ໂອ້ ແລ້ວກໍຖາມເພິ່ນ ແທ້ໆເພິ່ນກໍຊົນຊາດຊົນເຜົ່າບ່າວຕູນເອງ ເພິ່ນນັບຕັ້ງແຕ່ຍຸກສົງຄາມໂລກຄັ້ງທີສອງນັ້ນແຫຼະ ເພິ່ນໄດ້ຮ່ຳໄດ້ຮຽນເປັນແພດເປັນໝໍພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ບ່າວຕູນກໍຊິຂໍຈົບຄລິບເທົ່ານີ້ກ່ອນພີ່ນ້ອງເນາະ ແຕ່ວ່າເຈີກັນຄລິບຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ ໄປເຈີກັນຄລິບຕໍ່ໄປ.